ສະບາຍດີ, ມື້ນີ້ຂ້ອຍຊິມາສອນກ່ຽວກັບການຢືນຢັນຕົວຕົນໂດຍຮູບພາບເນາະ. ເຮົາຕ້ອງຢືນຢັນຕົວຕົນໂດຍຮູບພາບໃຫ້ສຳເລັດກ່ອນ, ລະບົບຂອງເອເພຈຶ່ງຈະອະນຸມັດໃຫ້ເຮົາເຂົ້າໄປໃຊ້ງານເອເພໄດ້ຢ່າງເຕັມທີ່ເນາະ. ເຮົາຕ້ອງຢືນຢັນຕົວຕົນໂດຍຮູບພາບໃຫ້ສຳເລັດ ແລ້ວກໍເຮົາຈຶ່ງສາມາດຈະເຂົ້າໄປໃນສ່ວນຂອງເອເພກາດໄດ້ເນາະ, ຈຶ່ງສາມາດໃຊ້ບັດເອເພກາດໄປຊຳລະຄ່າຕ່າງໆໄດ້. ຖ້າເຮົາຢືນຢັນຕົວຕົນໂດຍຮູບພາບບໍ່ຜ່ານ, ລະບົບຈະບໍ່ອະນຸມັດໃຫ້ເຮົາເຂົ້າໄປໃຊ້ບັດໄດ້ເນາະ. ທຳອິດໃຫ້ເຮົາກົດເຂົ້າໄປທີ່ແອັບຂອງເອເພນີ້ເລີຍເນາະ, ແລ້ວກໍກົດເຂົ້າໄປທີ່ມີນີ້ເນາະ, ແລ້ວກໍມາບ່ອນຊື່ໄອດີນີ້ເນາະ, ແລ້ວມັນຈະມີບ່ອນຢືນຢັນຕົວຕົນ, ກົດເຂົ້າໄປທີ່ບ່ອນຢືນຢັນຕົວຕົນ ແລ້ວກໍຮູບພາສປອດນີ້, ກົດເຂົ້າໄປທີ່ຮູບພາສປອດ. ຫຼັງຈາກນັ້ນກົດເຂົ້າໄປທີ່ກ້ອງຖ່າຍຮູບນີ້ເນາະ, ມັນຈະໃຫ້ເຮົາເລືອກຮູບ ຫຼືວ່າຈະຖ່າຍຮູບ. ຖ້າເຮົາຈະຖ່າຍກໍເລືອກຖ່າຍຕອນນີ້ເລີຍ ໂດຍໃຊ້ກ້ອງຖ່າຍເລີຍ, ໂດຍລະບົບຈະມີອັນຕົວຢ່າງໃຫ້ເຮົາຖ່າຍເນາະ. ຖ້າເຮົາໄດ້ຖ່າຍຮູບໄວ້ແລ້ວ ໃຫ້ກໍໄປເລືອກຮູບໃນໂຟໂຕ້ເລີຍເນາະ. ກົດເຂົ້າໄປທີ່ເລືອກຮູບ. ຍົກຕົວຢ່າງວ່ານີ້ມີຮູບແລ້ວ, ຂ້ອຍຈະເອົາຮູບທີ່ມີຢູ່ແລ້ວນີ້ເນາະ, ກົດໄປທີ່ຮູບນີ້ເລີຍເນາະ, ແລ້ວກົດອັບໂຫຼດ. ຫຼັງຈາກກົດອັບໂຫຼດແລ້ວ, ລໍຖ້າໃຫ້ລະບົບມັນອະນຸມັດຮູບຂອງເຮົາເນາະ. ຖ້າລະບົບມັນຍັງບໍ່ອະນຸມັດ, ລະບົບປະຕິເສດ, ເຮົາກໍຕ້ອງຖ່າຍໃໝ່ໃຫ້ຮູບເຮົາແຈ້ງ ແລ້ວກໍພາສປອດແຈ້ງ ໃຫ້ສາມາດອ່ານອອກໄດ້ ໃຫ້ຮູບແຈ້ງ. ຫຼັງຈາກລະບົບອະນຸມັດຮູບໃຫ້ເຮົາແລ້ວ, ເຮົາສາມາດເຂົ້າໄປທີ່ບັດເອເພກາດຂອງເຮົາໄດ້ເນາະ, ສາມາດເຂົ້າໄປໃຊ້ບັດຂອງເຮົາໄດ້ປົກກະຕິເລີຍ. ສັນຍານຊ້າເນາະ, ກົດອັບໂຫຼດ. ຫຼັງຈາກນັ້ນລໍຖ້າເນາະ. ຂໍຈົບແຕ່ພຽງເທົ່ານີ້ເນາະ, ຂໍຂອບໃຈ.